ກິນເຂົ້າແລງເດີ ຢູ່ແຄມທາງ. ຮ້ານອາຫານຫຍັງເນາະ ບໍ່ຮູ້ເລີຍ. ເຫຼົ້າບ້ານສວນເຈ້ງບໍ ເດີ. ບັນຍາກາດການກິນເຂົ້າແລງຂອງເຮົາເດີ. ນ້ອງຄຳກິນຫຍັງ? ກິນເຂົ້າຜັດໝູກອບ. ອໍ ຫຍັງ ກິນຫຍັງ? ແຊບບໍ່ ແຊບບໍ່? ໂອເຄ ມາບໍລິຄຳໄຊຕ້ອງໄດ້ມາຫາທີ່ເດີ ຖືວ່າ ອັນນີ້ເດີ ອາຫານໂຊເຈ້ງສ່ວນບຸກຄົນເນາະ. ອັນນີ້ຮ້ານອາຫານຕົວນີ້ເດີ ຖ້າໃຜຜ່ານມາແຖວນີ້ຢ່າລືມມາແວະກິນຮ້ານອາຫານຕົວນີ້ເດີ. ຕົວນີ້ຈະເປັນຊື່ຮ້ານຂອງ ຄືຮ້ານອາຫານໂຊເຈ້ງສ່ວນບຸກຄົນ. ໂອເຄ ລາໄປກ່ອນ. ຕອນນີ້ກຳລັງຢູ່ນາກາຍເດີ ເປັນເທິງພູ ແລະກໍນີ້ເປັນສະຖານທີ່ທີ່ພວກເຮົານອນເມື່ອຄືນນີ້ເນາະ. ອັນນີ້ຈະເປັນສູນຂອງນາກາຍເດີ. ບອກເລີຍວ່າວິວທີ່ນີ້ງາມອີ່ຫຼີ ແລະກໍອາກາດເຢັນ ເຢັນ. ແລະຕອນນີ້ເນາະ ກໍຄືຮອດເວລາທີ່ຈະກິນເຂົ້າເຊົ້າແລ້ວເດີ. ນີ້ເປັນບັນຍາກາດກ່ອນກິນເຂົ້າເນາະ ກໍຄືນ້ອງອາສາຢູ່ນາກາຍກໍເດີນທາງມາຮອດແລ້ວ. ແລະນີ້ຄືພິທີກອນແລກຂອງເຮົາເນາະ ສຸດຫຼໍ່ສຸດງາມ. ໂອເຄ ໂອເຄ ມາຮອດຕອນນີ້ກໍຄືພວກເຮົາແລ້ວກິດຈະກຳຫຼາຍເຕີບເນາະ ກໍຄືເປັນກິດຈະກຳແນະນຳຕົວ ແລ້ວກໍຫຼາຍໆກິດຈະກຳ ແລ້ວກໍມາຮອດຕອນນີ້ກໍຄືຮອດເວລາທີ່ເຮົາຈະໄປກິນເຂົ້າສວຍ ຫຼືເຂົ້າທ່ຽງແລ້ວເນາະ. ໂອເຄ ນີ້ຈະເປັນພາບບັນຍາກາດຂອງນ້ອງອາສາຢູ່ນາກາຍ ຮ່ວມກັບນ້ອງອາສາທີ່ມາຈາກນະຄອນຫຼວງວຽງຈັນ ເຮັດກິດຈະກຳກ່ອນກິນເຂົ້າທ່ຽງເນາະ. ແລ້ວກໍອັນນີ້ກໍຄືເປັນມີເດຍມືກ້ອງ ແລ້ວກໍພິທີກອນຂອງເຮົາ ເປັນວຽກໜັກສຸດ. ແລະຕອນນີ້ເນາະ ເຮົາກໍກ້າວເຂົ້າມາສູ່ຕອນແລງແລ້ວ ກໍຄືເປັນຊ່ວງທີ່ວ່າແລ້ວກິດຈະກຳແລ້ວເນາະ. ຕອນນີ້ອາສາເຮົາກຳລັງຢູ່ໃນນີ້ ກຽມອອກ ກຽມທີ່ຈະອອກມາເຮັດກິດຈະກຳຢູ່ນອກນີ້ ກໍຄືເຮົາຈະມີຢູ່ຫ້າດ້ານເນາະ ກໍຄືແຕ່ລະດ້ານນັ້ນ ນີ້ ດຽວບອກໄປເບິ່ງລາຍລະອຽດກັນເດີ. ໂອເຄ ເປັນລະບົບລະບຽບ ຈັດແຖວ ແຖວຈັດ. ຕອນນີ້ພວກເຮົາກໍມາດຳເນີນເຖິງກິດຈະກຳພາຍນອກແລ້ວເນາະ ກໍຄືທຸກສີ່ກຸ່ມແຂ່ງຂັນກັນຢ່າງດຸເດືອດຂະໜາດເດີ. ນີ້ຈະເປັນກຸ່ມດ້ານສຸດທ້າຍແລ້ວ. ບັນຍາກາດມ່ວນອີ່ຫຼີເດີ ມ່ວນອີ່ຫຼີ. ຜ່ານບໍ່ ຜ່ານບໍ່? ດຽວຈັກໜ້ອຍຊິພາໄປເບິ່ງບັນຍາກາດຕອນເຂົາເຈົ້າຫຼິ້ນເກມວ່າເປັນຈັ່ງໃດ. ແລະ ຕອນນີ້ກໍຄືພາລະກິດທຸກຢ່າງເສັດສິ້ນ ແລະກໍມາລວມເຮັດຕົວສຸດທ້າຍກໍຄືວ່າເປັນເກມເນາະ. ແລະ ອັນນີ້ກໍຄືບັນດານັກຫຼິ້ນເກມອາສາສະໝັກຂອງເຮົາເນາະ ທີ່ມາຫຼິ້ນເກມໃນມື້ນີ້ ປະກອບມີຢູ່ສີ່ກຸ່ມເນາະ ແລະ ແຖວສຸດທ້າຍນີ້ຈະເປັນຫົວໜ້າຂອງແຕ່ລະດ່ານເນາະ ທີ່ດູແລແຕ່ລະດ່ານ. ເປັນການອັນເວລາ. ແລະ ເກມສຸດທ້າຍນີ້ເນາະ ກໍເປັນເກມທີ່ວ່າກໍ່ກົ້ນ ແລ້ວໃຫ້ສະມາຊິກຢູ່ທາງຫຼັງຫັ້ນແລ່ນມາຕຳເນາະ ຫຼືວ່າມາເຮັດແນວໃຫ້ມັນແຕກ ໃຫ້ມັນແຕກ. ເຊິ່ງຈະບັນຍາກາດຈະເປັນແນວໃດນັ້ນ ດຽວກໍໄປຮັບຊົມພ້ອມໆກັນເລີຍ. ເຂົາເຮັດແຕກຍາກ. ມາທີລະຄົນ ມາທີລະຄົນເດີ ດຽວ ບໍ່ແມ່ນເອົາແຕ່ ເອົາທັງຂ້າງ ເອົາທັງໜ້າ ເອົາທັງໜ້າ ຫ້າມເອົາທັງຂ້າງ ຫ້າມເອົາມືຢິກ ຫ້າມເອົາມືຢິກ ຫ້າມໃຊ້ມື ຫ້າມເອົາທັງຫຼັງ ຫ້າມເອົາທັງຫຼັງ ເອົາທັງໜ້າ ເອົາທັງໜ້າ ອັນນີ້ທິກ ເອົາທັງໜ້າ ເອົາທັງໜ້າ ບໍ່ເອົາທັງຫຼັງ ເອົາທັງໜ້າ. ເອົາ ຈັດແຖວ ຈັດແຖວ ຫ້າມເອົາມືຢິກ ບອກແລ້ວ. ເອົາ ແຕກແລ້ວ ເອົາໄວ້ ເອົາໄວ້ ຫ້າມເອົາມືຢິກ ເອີຍ ເອົາໄວ້ ເອົາໄວ້ ເອີຍ ຫ້າມເອົາມືຢິກເດີ ຫ້າມເອົາມືຢິກນະ ຫຼາຍຄົນຫຼິ້ນເອົາມືຢິກນະ ບໍ່ໄດ້ເລີຍ. ຫ້າມເອົາມືຢິກ ຫ້າມເອົາມືຢິກ ຫ້າມເອົາ ໂອ້ຍເນາະ ໂອ້ຍ ເບິ່ງເກົ່າແລ້ວເນາະ ຕາຍເດີ. ເລ່ນແຖວ ແກ້ວຄັບ ເອົາທັງຂ້າງ ເອົາທັງໜ້າ ແກ້ວຄັບ ເອົາທັງໜ້າ ແກ້ວຄັບ ແກ້ວຄັບ ເກັ່ງໆໆໆ ເອີຍ ໂອ້ຍ ແກ້ວຄັບ ເອີຍ ຫຼານເອີຍ ໃຈເຢັນ ໂອ້ຍ ໂອ້ຍເນາະ ເອົາ ອັນນີ້ກໍບໍ່ໄດ້ມາເດ້ ໄປໃດນີ້. ອໍ ອີຫຼາຍນະສຸດ. ບອກແລ້ວວ່າ ເປັນຕອນໃຫຍ່ໆເລີຍ ເປັນຕອນນ້ອຍຫຼາຍ. ດຽວໆ ເຈົ້າຄັບ ເຈົ້າຄັບ ເຈົ້າເຮັດຫຍັງນະ? ໂອ້ຍ ຕາຍແລ້ວ ຕາຍແລ້ວ ບໍ່ໄດ້ ບໍ່ໄດ້ ພະຍາຍາມຫຼາຍ ພະຍາຍາມຫຼາຍ ຕ້ອງມີສະມາທິໃນການຍິງເປົ້າເນາະ. ເອົາ ສຸດທ້າຍເນາະ ໄປລຽງສຸດທ້າຍເນາະ. ເອົາ ດີໂນ່ ເອົາດີໆ ດີໂນ່ ຫ້າມກິນ ດີໂນ່ເອີຍ ໂດດ ໂດດ ເອີຍ ຊະນະແລ້ວແມ່. ກອງກົ້ນດີໆ ດີໂນ່ ກອງກົ້ນດີໆ ດີໂນ່ ກອງກົ້ນແດ່ ກອງກົ້ນແດ່. ໂອ້ຍ ໃຫ້ມັນຖືກແດ່ ໂອ້ຍ. ເອົາໄວ້ແລ້ວ ສຸດທ້າຍແລ້ວນີ້ ເອົາໄວ້ໃສ່ກໍໄດ້. ໂອ້ຍ ເນາະ ໄກ ໂດດໃສ່ເລີຍ. ໂອ້ ເອົາ ຈັດແຖວ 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 ສຸດທ້າຍແລ້ວ ສຸດທ້າຍແລ້ວ ຈັດແຖວ ຈັດແຖວ ຈັດແຖວເດີ. ອັນນີ້ສຸດທ້າຍອີ່ຫຼີແລ້ວ ຈັດແຖວດີໆ ແລ້ວທຸກຄົນນັ້ນ ດຽວມອດເພງກ່ອນແປັບໜຶ່ງໄດ້ບໍ່? ເລື່ອມຄາຖາ ເຖິງຈາກໄປໄກ ຫົວໃຈມັນຮ່ຳຫາ ມີຈິດອາສາ ພັດທະນາບ້ານເກີດເມືອງນອນ ພໍ່ແມ່ສັ່ງສອນຕັ້ງແຕ່ເຍົາໄວ ເຜົ່າດຽວກັນ ສ້າງສາບ້ານເມືອງນັ້ນ ໃຫ້ສີວິໄລ ກັບໃຈມາບ້ານເຮົາ ນາກາຍ ພໍ່ແມ່ສັ່ງສອນຕັ້ງແຕ່ຍັງ ໄປໃສບໍ່ເຄີຍຖິ້ມກັນ ຮັກຊາດພີ່ນ້ອງ ຊົນເຜົ່າດຽວກັນ ສ້າງສາບ້ານເມືອງນັ້ນ ໃຫ້ສີວິໄລ ກັບໃຈມາ ແລະ ນີ້ກໍເປັນບັນຍາກາດຕອນກາງຄືນເນາະ ຫຼັງຈາກທີ່ພວກເຮົາແລ້ວວຽກງານໂຕ້ວາທີ ການເວົ້າທອກໂຊເນາະ ແລ້ວກໍພວກເຮົາກໍມາເຮັດແຄມໄຟ ແຕ່ວ່າເສຍໜ້ອຍໜຶ່ງວ່າກົດລະບຽບຢູ່ທີ່ນີ້ບໍ່ໃຫ້ກາຍ 10 ໂມງເນາະ ຄັນຊັ້ນພວກເຮົາຈະໄດ້ເຂົ້ານອນໃນໄວໆນີ້ແລ້ວ. ໂອເຄ ທັກທາຍແດ່. Hello. ໂອເຄ ນີ້ເປັນບັນຍາກາດໃນການແຄມໄຟເນາະ. ນີ້ເປັນອ້າຍໂປ້ຍ ສຸດຫຼໍ່ຂອງເຮົາ ຫຼໍ່ຕະຫຼອດການ. ໂອເຄ ລາໄປກ່ອນ. ໂອເຄ ກັບມາພົບກັນອີກແລ້ວ. ຕອນນີ້ຂ້ອຍເອງກຳລັງຢືນຢູ່ທີ່ເດີ່ນຂອງສູນນາກາຍເນາະ. ນີ້ກໍຄືວິວທຳມະຊາດໃນຕອນເຊົ້າ. ໂອ້ ຖືວ່າງາມອີ່ຫຼີເດີ້ ມີກ້ອນ ມີເມກ ອາກາດເຢັນຄັກ. ເມືອງນາກາຍເປັນເມືອງທີ່ໜ້າຢູ່ຫຼາຍ. ສັງເກດເຫັນເບື້ອງອັນນັ້ນຈະເປັນປ່າໄມ້ ພ້ອມໄປດ້ວຍອັນໃດ ເມກ ແມ່ນແລ້ວ ເຟືອກໃນຕອນເຊົ້າຂາວນະ ຖືວ່າສຸດຍອດເລີຍເດີ້. ຖ້າຜູ້ໃດຢາກເຫັນວິວງາມໆຫັ້ນນະ ຖ້າໄດ້ມາແຂວງຄຳມ່ວນ ຢ່າລືມມາແວ່ເມືອງນາກາຍ. ແລະ ອັນນີ້ກໍເປັນໝູ່ບ້ານຂອງເຂົາເຈົ້າເນາະ ໝູ່ບ້ານຈະຕັ້ງຢູ່ທາງຫຼັງຂອງຂ້າພະເຈົ້ານີ້. ແລ້ວກໍມາທີ່ອັນນີ້ຈະເປັນເດີ່ນ ຫຼືວ່າເປັນສວນຂອງສູນໜອງບົວຄຳເນາະ ທີ່ວ່າພວກເຮົາມາພັກ ແລ້ວກໍມາເຮັດກິດຈະກຳນຳ. ອັນນີ້ແຫຼະເປັນສູນຂອງເຂົາເຈົ້າເດີ້. ສິ່ງທີ່ຢາກໃຫ້ເຫັນກໍຄືທຳມະຊາດເນາະ ກໍຄືໝູ່ບ້ານນີ້ຈະຢູ່ຕິດກັບທຳມະຊາດເລີຍ ກໍຄືຕອນເຊົ້າມາເນາະ ໃນຕື່ນເຊົ້າ ວິວ ຫຼືວ່າບັນຍາກາດຈະງາມຫຼາຍ ແລ້ວກໍສຸດຍອດຫຼາຍ. ພວກເຮົາໄປເບິ່ງອ້ອມຮອບກັນເນາະ ວ່າເປັນແນວໃດ. ໂອ້ ຖືວ່າງາມອີ່ຫຼີເດີ້ ວິວຢູ່ຕົວນີ້ ແລ້ວກໍທຳມະຊາດຢູ່ນີ້ງາມອີ່ຫຼີ ແລ້ວກໍອີກຈັກໜ້ອຍນີ້ພວກເຮົາກິນເຂົ້າເຊົ້າ ແລ້ວກໍ ໂອ້ ບໍ່ແມ່ນ ອີກຈັກໜ້ອຍນີ້ພວກເຮົາຈະມີຫຼິ້ນກິດຈະກຳອອກກຳລັງກາຍເນາະ ກໍຄືວ່າຍ່າງອອກກຳລັງກາຍເບິ່ງໝູ່ບ້ານ ຫຼືວ່າຍ່າງອ້ອມໝູ່ບ້ານ ເພື່ອວ່າຈະໄດ້ສ້າງຄວາມສາມັກຄີກັນລະຫວ່າງອ້າຍນ້ອງອາສາຂອງມູນນິທິຮ່ວມໃຈທຳເຮົາ ແລ້ວກໍອ້າຍນ້ອງອາສາທີ່ຢູ່ໃນສູນໜອງບົວຄຳນີ້ເນາະ. ເຊິ່ງວ່າຈະເປັນແນວໃດນັ້ນ ຈັກໜ້ອຍດຽວພາພວກເຮົາໄປເບິ່ງນຳກັນ, ແຕ່ຕອນນີ້ຂໍເບິ່ງທຳມະຊາດກ່ອນ ເພາະວ່າທຳມະຊາດງາມອີ່ຫຼີ. ແລ້ວກໍຫຼັງຈາກທີ່ວ່າອອກກຳລັງກາຍແລ້ວເນາະ ພວກເຮົາຈະກິນເຂົ້າເຊົ້າ ແລ້ວກໍກຽມອອກເດີນທາງກັບໄປທີ່ນະຄອນຫຼວງວຽງຈັນ. ເຊິ່ງວ່າໃນການເດີນທາງນັ້ນ ພວກເຮົາຈະໄປແວ່ສະຖານທີ່ການຫຼິ້ນ ສະຖານທີ່ຫຼິ້ນຢູ່ໃນຕົວເມືອງນາກາຍນີ້ແຫຼະ, ແຕ່ກໍບໍ່ທັນຮູ້ຊັດເຈນວ່າຈະມີສະຖານທີ່ໃດເນາະ. ດຽວລາຍລະອຽດພວກເຮົາຈຶ່ງໄປຕິດຕາມກັນຕື່ມອີກ. ແລ້ວກໍພວກເຮົາຈະອອກເດີນທາງກັບບ້ານປະມານຕອນ 10 ໂມງ. ໂອເຄ ຕອນນີ້ກໍຄືຈະພາພວກທ່ານມາພົບພຽງເທົ່ານີ້ເນາະ. ດຽວເຈີກັນ. ບາຍ. ຖາມຍາຍສີ ເປັນຫຍັງຄືບໍ່ມັກບັກນີ້ ຍາຍສີກໍເລີຍຕອບເປັນລີວ່າບັກ ໄປຕ້ອຍເລີຍ ເອົາພຸ້ນແດ່ ເອົາພຸ້ນແດ່ ພຸ້ນທີ່ຍັງບໍ່ໄດ້ມານະ. ແມ່ຍາຍສີກຳລັງໄປຊອກຫາຢູ່ເນາະ ແຕ່ຈະສຸເຫຼັ້ນບັກນີ້ແມ່ຍາຍສີເນາະ. ນ້ອງເຊີຣີມາແລ້ວ ມາຮອດກິດຈະກຳອອກກຳລັງກາຍເນາະ ນີ້ເປັນ ເຊີຣີກັບໝູ່ຮັກເຊີຣີເນາະ ກໍຄື ກຳລັງກາຍ ຜູ້ຢູ່ເທິງແທັກຊີຈະເປັນຜູ້ນຳພາເນາະ ຢູ່ນັ້ນກໍຄືເຮັດຕາມ ລູຊີກັບເຊີຣີເນາະ ຕອນນີ້ເນາະ ເອົ້າ ແມ່ຍາຍສີຫາກັນລົງເວທີເມື່ອກີ້ນີ້ ເອົ້າ ລູຊີມາເຮັດໄວ້ເດີກັບເຊີຣີນະ. ບັນຍາກາດອອກກຳລັງກາຍມ່ວນອີ່ຫຼີ. ຕອນນີ້ລູຊີກຳລັງຫົວເລາະເຊີຣີຢູ່. ແລະຕອນນີ້ກໍຄືບັນຍາກາດຫຼັງຈາກທີ່ພວກເຮົາຫຼິ້ນກິດຈະກຳແລ້ວ ເຮັດກິດຈະກຳແລ້ວເນາະ ແລ້ວກໍມີແຕ່ກຽມກິນເຂົ້າ ແລ້ວກໍກັບໄປທີ່ນະຄອນຫຼວງວຽງຈັນ. ເຊິ່ງວັນນີ້ເປັນພາບບັນຍາກາດຂອງແຕ່ລະຄົນເນາະ ກໍຄືແຕ່ລະຄົນຈະເຊລຟີກັນ ໂດຍສະເພາະແມ່ນຜູ້ສາວຄົນນີ້ເນາະ ງາມຫຼາຍ. ແລະກໍຕອນນີ້ກໍຄືມີລຸ້ນອ້າຍບາງຄົນຈະມາຮ້ອງເພງໃຫ້ຟັງເນາະ ເຊິ່ງຈະເປັນແນວໃດນັ້ນ ພວກເຮົາໄປຟັງນຳກັນເດີ. ອັນນີ້ເປັນບັນຍາກາດກ່ອນທີ່ພວກເຮົາຈະກັບເນາະ ທຸກຄົນມ່ວນອີ່ຫຼີເດີ. ແລະນີ້ກໍຄືບັນຍາກາດຕອນທີ່ພວກເຮົາກຳລັງຈະອອກເດີນທາງກັບບ້ານເນາະ ກໍຄືຂຶ້ນລົດຕອນນີ້ເລີຍ. ອັນນີ້ເປັນຫຼັງຈາກທີ່ເຮົາສະຫຼຸບແລ້ວກໍຄືຂຶ້ນລົດ ນີ້ລົດມາແລ້ວ ກັບບ້ານ ບາຍ. ໂອເຄ ຕອນນີ້ເນາະ ເຮົາອອກເດີນທາງແລ້ວເດີ ເຮົາກຳລັງອອກເດີນທາງກັບໄປທີ່ມຸ່ງໜ້າໄປນະຄອນຫຼວງວຽງຈັນເນາະ. ນີ້ເປັນໂຮງຮຽນບ້ານໜອງບົວຄຳເດີ ນີ້ໂຮງຮຽນບ້ານໜອງໝໍ ອັນນີ້ໜອງບົວນ້ອຍ. ສ່ວນໂຕນີ້ເປັນໂຮງຮຽນພະນັກງານຂອງເຂົາເຈົ້າເດີ. ເດີ ອອກເດີນທາງແລ້ວເດີ. ອັນນີ້ເປັນໜອງນ້ຳໃສເດີ ເປັນບ້ານທີ່ເຂົາເຈົ້າ ອັນນີ້ຢູ່ໃກ້ໆກັບເດີ. ຈາກນີ້ໄກນິດໜຶ່ງ ເປັນໝູ່ບ້ານທີ່ວ່າໝູ່ບ້ານຫຼັກໃຈເດີ. ໝູ່ບ້ານທີ່ວ່າສວຍງາມ ມີການໃຊ້ຊີວິດມາຈົນບໍ່ຢາກກັບ. ແມ່ນເລີຍ. ອັນນີ້ເປັນເສັ້ນທາງເຂົ້າບ້ານໜອງໃສເດີ ກໍຄືທຳມະຊາດຍັງເປັນປ່າດົງດິບເດີ. ສັງເກດເບິ່ງທຳມະຊາດງາມ ຕົ້ນໄມ້ໃຫຍ່. ໄກນີ້ກໍຖືວ່າເປັນບ່ອນທີ່ມີປ່າໄມ້ອຸດົມສົມບູນ ຕົວເມືອງທີ່ເປັນປ່າໄມ້ ຈະໂຄ້ງໆ ປະມານນີ້ແຫຼະ ໂຄ້ງໂຄດໆເລີຍເດີ ເບິ່ງເດີ ເພງທົ່ວໄປ.